ການຝຶກຊ້ອມຄັ້ງໃຫຍ່ກັບການກະກຽມພິທີເປີດ ແລະ ປິດກິລາແຫ່ງຊາດຄັ້ງທີ 12. ການຝຶກຊ້ອມການສະແດງສິລະປະວັດທະນະທຳໃນຄັ້ງນີ້ ຖືວ່າເປັນຄັ້ງທຳອິດທີ່ໄດ້ນຳເອົາແຕ່ລະການສະແດງຂອງກ້ອນກຳລັງມາສະແດງຮ່ວມກັນຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ຊຶ່ງປະກອບມີສີ່ລາຍການສະແດງ, ມີນັກສະແດງທັງໝົດ 2,500 ຄົນ. ຍິນດີຕ້ອນຮັບສູ່ວຽງຈັນເກມ ມີນັກສະແດງຢູ່ທີ່ 500 ຄົນ ມາຈາກສາມພາກສ່ວນ ກໍຄືກອງສິລະປາກອນແຫ່ງຊາດ, ກອງລະຄອນແຫ່ງຊາດ, ໂຮງຮຽນ ມສ ພົນທັນ, ຊຶ່ງຊ່ວງເຮືອມີນັກສະແດງ 400 ຄົນ ມາຈາກສອງພາກສ່ວນ ຄືກອງສິລະປາກອນ ປກສ ແລະ ໂຮງຮຽນ ມ.ປາຍ ໂນນສະຫວ່າງ. ກິລາພາລາແຫ່ງກາຍ ຮ່າງກາຍເຂັ້ມແຂງ ມີນັກສະແດງ 400 ຄົນ ມາຈາກສາມພາກສ່ວນ ກໍຄືກອງກາຍະສິນແຫ່ງຊາດ, ວິທະຍາໄລສິລະປະແຫ່ງຊາດ, ມສ ໄຊເສດຖາ. ຟ້ອນລຳວົງລາວ ເຕັ້ນບັດສະຫຼົບ ນັກສະແດງ 2,500 ຄົນ ມາຈາກ 13 ພາກສ່ວນ ກໍຄືກອງສິລະປະແຫ່ງຊາດ, ກອງລະຄອນແຫ່ງຊາດ, ກອງກາຍະສິນແຫ່ງຊາດ, ກອງສິລະປາກອນ ປກສ, ກອງສິລະປາກອນກອງທັບ, ວິທະຍາໄລສິລະປະແຫ່ງຊາດ, ມສ ໂພນທັນ, ມ.ປາຍ ໂນນສະຫວ່າງ, ມສ ເພຍວັດ, ມສ ລາວຫວຽດນາມ, ມສ ຕາດມີໄຊ, ມສ ສີວິໄລ ແລະ ມສ ໄຊເສດຖາ. ການຝຶກຊ້ອມແມ່ນຈະມີການຈັດຂຶ້ນອີກສອງຄັ້ງ ກໍຄືວັນທີ 10 ພະຈິກ 2025 ຊຶ່ງຈະມີການຝຶກຊ້ອມໃຫຍ່ໃສ່ໄຟແສງສີສຽງຈັດ ຄືມີມື້ສະແດງຕົວຈິງ ແລະ ໃນວັນທີ 13 ພະຈິກ 2025 ຈະມີການສະແດງຜ່ານຄະນະນຳທີ່ສະໜາມກິລາແຫ່ງຊາດຫຼັກ 16. ສຳລັບພິທີເປີດມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ໄດ້ຮັບກຽດເປັນເຈົ້າພາບ ຈະໄດ້ມີການຈັດຂຶ້ນວັນທີ 15 ພະຈິກນີ້. ສ່ວນພິທີປິດຈະໄດ້ມີການຈັດຂຶ້ນໃນວັນທີ 25 ພະຈິກ 2025 ນີ້ ທີ່ສະໜາມກິລາແຫ່ງຊາດຫຼັກ 16. ຕ້ອງຂໍຂອບໃຈພາບຂ່າວຈາກທາງໜັງສືພິມຄວາມສະຫງົບມາ ນະ ທີ່ນີ້ດ້ວຍ.